ແມ່ກໍຊື່ ຂັນສະວົງ ເກີດອັນບ້ານພູສູງ. ນີ້ບັນຫາໃຫຍ່ທີ່ກຳລັງຢູ່ນີ້ ກໍເລື່ອງຊີວິດການເປັນຢູ່ນີ້ແມ່ນການລະມັດລະວັງເລື່ອງການມີຄົນແປກປອມ ຄົນຊົ່ວຮ້າຍນີ້ແຫຼະ. ທຸກມື້ນີ້ຄົນຊົ່ວຮ້າຍມັກປຸ້ນມັກຈີ້ ແລະກໍມັກເຮັດແນວສິ່ງທີ່ຈະເກີດຂຶ້ນແນວບໍ່ດີ. ອັນນີ້ກໍເປັນຫ່ວງຢູ່ຕະຫຼອດເວລາເລີຍ ເລື່ອງວັດທະນະທຳລູກຫຼານ ເພາະວ່າເຂົາບໍ່ສົນໃຈເລີຍກ່ຽວກັບວັດທະນະທຳ ແບບລູກຫຼານມາເຮັດແນວນີ້ນີ້ ເຂົາເຮັດໄປແຕ່ແນວອື່ນເລີຍໆ. ສະໄໝໃໝ່. ບາງເທື່ອນີ້ເຮົາວ່າຕັ້ງສະມາຄົມເພື່ອທ້ອນໂຮມລູກຫຼານ ແລະເພື່ອຈະແນະນຳຕັກເຕືອນກ່ຽວກັບຊີວິດການເປັນຢູ່ສັງຄົມລາວເຮົານີ້ ໃຫ້ຍັງເກັບຍັງກຳຢູ່ຕະຫຼອດວ່າຊັ້ນ. ແຕ່ວ່າບາງຄົນຜູ້ລຸ້ນໃໝ່ນີ້ອາຍຸ 20 ຫຼື 30 ປີນີ້ ບາງຄົນກໍຍັງໃຈໃສ່ ຍັງເບິ່ງແຍງ ບາງຄົນກໍບໍ່ສົນຫຍັງເລີຍ. ຄົນອື່ນເຂົາກໍເຮັດຄືກັນ ມີໂຮງຮຽນເຂົາ ຄົນມັກ ຄົນນັ້ນເຂົາມີໂຮງຮຽນເຂົາ ເຂົາສອນລູກສອນຫຼານ. ຄືສົມມຸດຄືອັນອາຍຸລູກເຂົາຍັງ 10 ປີບໍ 7 ປີ 8 ປີນີ້ ເຂົາເວົ້າຄວາມເຂົາໝົດ. ແລ້ວຄົນເຮົານີ້ລະບໍ່ຮູ້ ລະບໍ່ນຶກເວົ້າເລີຍ. ດຽວນີ້ ປັດຈຸບັນນີ້ກຳລັງເປັນຫ່ວງໃນສັງຄົມນີ້ແຫຼະ ເພາະວ່າເຂົ້າໄປໃນສັງຄົມອື່ນຫຼາຍກວ່າສັງຄົມລາວນີ້ ເຮົາເກືອບຊິບໍ່ເຫັນນະ ໜ້ອຍທີ່ສຸດທີ່ຈະມີຄົນກໍຍັງຖືສັງຄົມລາວນີ້ ເພາະວ່າບາງຄົນນີ້ ພວກລຸ້ນໃໝ່ນີ້ ເຂົາມີແຕ່ໄປພົບຄົນຕ່າງຊາດ ແລ້ວກໍໄປເລື້ອຍໆ ກໍມີນະ. ແຕ່ບາງເທື່ອແລ້ວ ເຂົາຮັກໝູ່ຄູ່ເຂົາຫຼາຍກວ່າເຂົາຮັກພໍ່ຮັກແມ່ນະ ບາງຄົນນະ. ລາວ ສັງຄົມລາວ ປະເພນີລາວຢູ່ໄປຕະຫຼອດນະ. ຖ້າວ່າຫາກມີຜູ້ຄົນທີ່ສົນໃຈດຳເນີນກ່ຽວກັບເລື່ອງນີ້ນີ້ ຄືພວກຫຼານເຮັດນີ້ ຊ່ອຍກັນນີ້ ອາດຈະຍັງເປັນລາວຢູ່ຕະຫຼອດ. ຖ້າວ່າບໍ່ມີຜູ້ຊ່ວຍພວກຫຼານທີ່ກຳລັງເຮັດແນວນີ້ນີ້ ບາງທີພວກຫຼານເຮັດໄດ້ດີແລ້ວ ກໍຈະມີປະໂຫຍດທົ່ວລາວວ່າຊັ້ນຊະ. ຢາກຂໍສະແດງຄວາມຮູ້ສຶກພາກພູມໃຈທີ່ລູກຫຼານມາ ມີໂອກາດມາສອນມາຮຽນ. ອັນນີ້ກໍໝາຍຄວາມວ່າພວກລູກພວກຫຼານມາສອນຄືກັນ. ອັນນີ້ກໍມີຄວາມຮູ້ສຶກແຈ້ງສະຫວ່າງດີຂຶ້ນໄປອີກແລ້ວ. ແຕ່ກໍຂອບອົກຂອບໃຈພວກຫຼານມີເວລາ ແລະ ສະຫຼະເວລາມາຫາມາສູ່ ແລ້ວກໍມາເບິ່ງມາແຍງ ເພາະວ່າລູກຫຼານຂອງພວກເຮົາຢູ່ໃນນີ້ນີ້ ເຂົາຈະຮູ້ສຶກວ່າມີຄົນສົນໃຈນຳພໍ່ນຳແມ່ ຢາກສຳພາດ ຢາກມາລົມມາສຶກສາ ຮຽນຮູ້ປະສົບການຫຍັງແນວນີ້ແນວນັ້ນ ເຂົາກໍດີໃຈຄືກັນ ລູກຫຼານ. ນີ້ກໍມີແຕ່ຂອບໃຈນຳລູກນຳຫຼານ ແຕ່ພວກເຈົ້າຈະມີໂຊກມີໄຊຕໍ່ໄປໃນອະນາຄົດ ເຮັດອັນໃດໃຫ້ໄດ້ອັນນັ້ນ ຕາມຄວາມຫວັງຄວາມປາດຖະໜາຂອງພວກຫຼານນັ້ນນະ.